ຈັກພີສັງ ພີສັງ ພີສັງ ບໍ່ໄດ້ບອກເຮົາ ເຮົາບໍ່ຮູ້. ເຮົາບໍ່ຮູ້ຈັກເລື່ອງເຮັດບຸນທານກະ ຜູ້ໃຫຍ່ເພິ່ນກະບາງຄົນທຳບໍ່ອອກ ແຕ່ວ່າເລື່ອງເງິນມົງເງິນທານ ຄືບໍ່ບອກເຮົາເດ້ ເຮົາບໍ່ຈັກ ກີ້ເລື່ອງກີ້ນະ ຄືຜົວນຳເຮົາ ເຮົາເປັນຜົວ ຜົວເຂົາ ແລ້ວກະນ້ອງມາຍເປັນລູກ ຄືບໍ່ບອກເຮົາ ຄືບໍ່ຖາມເຮົາເດ້ ເລື່ອງເງິນເລື່ອງຄຳ ຕອນນັ້ນຕອນນີ້ນັ້ນ ຄືບໍ່ເວົ້ານຳເຮົາເລີຍ ກີບໜຶ່ງເຮົາກະ ຄັນເວົ້ານຳເຮົາກະ ເຮົາຈົກເງິນນຳໂຕເຮົາກະ ເຮົາດີໃຈນະ ຄັນມັນບໍ່ພໍ ເຮົາລະຄຶດ ເປັນນ້ອຍໃຈ ນ້ອຍ ເຮົາບໍ່ເຫັນ. ເຈົ້າຢາກໄດ້ເງິນຄົນມາມຸມາທານ? ເຮົາຢາກຮູ້ຈັກ ແມ່ນເຮົາຢາກໄດ້ ເຮົາຢາກຮູ້ຈັກ ມັນໄດ້ເທົ່າໃດເທົ່າໃດ. ອັນຂອບຄຸນຜູ້ໃຫຍ່ກັນເນາະ. ນັ່ງລົງ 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 ດີ ນັ່ງລົງ ນັ່ງລົງ. ແນວວຽກແນວງານນະ ຈັບ ຈັບ. ສະບາຍດີເດີພີ່ນ້ອງເດີ. ແມ່ນໆ ທັກທາຍສະບາຍດີເນາະ. ອາດຈະຫາກະລຸກບໍ່? ນອນມາເບິ່ງລູກ ເຊົ້ານີ້ເຂົ້າບ້ານໃຫຍ່. ໂອ້ ເຊົ້ານີ້ເຂົ້າບ້ານໃຫຍ່ພຸ້ນ. ໄປນອນຢູ່ເຮືອນສ່ຽວ. ເອື້ອຍມັນ ຜູ້ນ້ອຍມານອນຢູ່ນຳ ຢູ່ນຳເອື້ອຍມັນ ເປັນເອື້ອຍນີ້ເນາະ. ຖືວ່າວິດວ່າງປານໃດເດ້ເນາະ. ໄຄແດ່ແລ້ວບັດເນາະ ມັນວິດວ່າງແລ້ວ. ຕະກີ້ຍັງວ່າຄາຄໍເດ້ເນາະ. ຄາຢູ່ ແຕ່ວ່າຍັງບໍ່ຄັກ. ເປັນຈັ່ງໃດ? ຍັງ ຮະ? ເປັນຈັ່ງໃດກໍ? ເປັນໃດຄືວ່າຍັງບໍ່ຄັກປານໃດ? ຍັງ. ສະບາຍດີພໍ່ນ້ອງໄມ້. ສະບາຍດີ. ໂດຍ ອ້າວ ສະບາຍດີ ສະບາຍດີຄືກັນທຸກຄົນ. ເພາະວ່າຊິເຂົ້າໄປຫາເຈົ້າຢູ່ ເຈົ້ານອນ ຂ້ອຍຢາກໃຫ້ເຈົ້າພັກຜ່ອນ. ເຮົາບໍ່ໄດ້ນອນ ຄືນນີ້ກໍບໍ່ໄດ້ນອນ. ມື້ຄືນນີ້ ມື້ຄືນນີ້ບໍ່ໄດ້ນອນ. ໄປໃສ ໄປໃສຈັ່ງບໍ່ໄດ້ນອນ? ກໍຢູ່ນີ້ແຫຼະ ຢູ່ຫັ້ນ ນີ້ຂອບແທ້. ແຂກເຮືອນນີ້ແຫຼະ ເຂົາເຈົ້ານອນເບິດແລ້ວມື້ຄືນນີ້. ມື້ຄືນນີ້ມັນວິດແລ້ວລະຫວາ? ວິດແລ້ວກໍເຂົ້າບ້ານໃຫຍ່. ມີບຸນບໍ່? ບໍ່ໄດ້ບຸນແລ້ວ ໄປຫາສ່ຽວ. ອໍ ສ່ຽວບໍ່ມາສົ່ງເຈົ້າຜູ້ນັ້ນ? ບໍ່. ໃຜຊະ? ຂອງນັ້ນ. ຄົນບ້ານໃຫຍ່ອັນນັ້ນ. ຄົນບ້ານໃຫຍ່. ບັດນີ້ຊິໄປໃສ? ຊິເມືອເຮືອນ? ວ່າຊິເມືອເຮືອນ. ຊິເມືອເຮືອນພຸ້ນ. ໝໍນັ້ນບໍ່ໄດ້ເມືອນຳບໍ່? ໝໍຫີນເມືອບໍ່? ເມືອແລ້ວກໍມັນເຫັນພໍ່ ນີ້ກໍນ້ອງເອົາມານອນຢູ່ນີ້. ໄປ. ກໍຕ້ອງຄ່ຳຕ້ອງຄືນ ບໍ່ຕ້ອງເອົາມັນໄປນຳ. ນ້ອຍໆ ເຈົ້າພາມັນຍ່າງໄປຫັ້ນໄປນີ້ ມັນຫິວຢູ່ຫິວນອນເດ້ເດັກນ້ອຍ. ແມ່ນ ເອົາມາ ມາຢູ່ນຳເອື້ອຍພີ້ກາງຄືນເນາະ. ແມ່ນ. ເພິ່ນນັ້ນມັນຍັງນ້ອຍຢູ່ ຍ່າງໄປຫັ້ນໄປນີ້ຫິວນອນເດ້ ພາມັນເລາະ. ເພາະວັນໃຫຍ່ກໍຍ່າງເຂົ້າຄືນນີ້ກະ ຄືວ່າມີຄົນມາຮັບບໍ່? ຍ່າງເຂົ້າ. ມີຄົນມາຮັບບໍ່? ບໍ່. ເຖົ້າອັນມາ ເຖົ້າມາສົ່ງເຈົ້ານີ້ບໍ່ໄດ້ໄປນຳກັນບໍ່? ຊິໄດ້ອຸກໃຈບໍ່ເນຍ ເບິ່ງຊິໄດ້ຊິໄດ້ ເພາະວ່າແຕ່ວ່າຍັງບໍ່ຄັກປານໃດເລີຍ. ບໍ່ຄັກແນວໃດ? ໃນສ່ວນໃດ? ຍັງບໍ່ຄັກນຳໃຈເຮົາຢູ່. ບໍ່ຄັກແນວໃດ? ບໍ່ມ່ວນ. ບໍ່ມ່ວນ ບໍ່ມ່ວນໃນຈິດໃນໃຈ. ຍັງບໍ່ມ່ວນ. ເອົ້າ ມັນແລ້ວນີ້ຊິວ່າບໍ່ມ່ວນຢູ່ເນາະ. ຊ່ວງຊິສະຫວ່າງໃນໃຈເດ້ເນາະ. ຊ່ວງຊິແບບໂລ່ງ. ຊິໂລ່ງແທ້. ຕ້ອງຊິໂລ່ງໃຈແທ້ເນາະ. ຫຼືວ່າເປັນແນວນີ້ ຍ້ອນເຫດຜົນ ເວົ້າຂໍອະນຸຍາດນຳ ກິນເຫຼົ້າກິນເບຍ ຍ້ອນອຸກໃຈເລື່ອງນີ້ບໍ່? ເຮົາຄຶດຫຼາຍເລີຍ. ເປັນແນວໃດ ເປັນແນວໃດ ຂັ້ນຕອນຫຼັກໆເລີຍ ຄືຄຶດຫຍັງແດ່ຫຼັກໆເລີຍ? ຈັກພີສັງ ພີສັງ ພີສັງ ບໍ່ໄດ້ບອກເຮົາ ເຮົາບໍ່ຮູ້. ເຮົາບໍ່ຮູ້ຈັກເລື່ອງເຮັດບຸນທານກະ ຜູ້ໃຫຍ່ເພິ່ນກະບາງຄົນທຳບໍ່ອອກ ແຕ່ວ່າເລື່ອງເງິນມົງເງິນທານ ຄືບໍ່ບອກເຮົາເດ້ ເຮົາບໍ່ຈັກ ກີ້ເລື່ອງກີ້ນະ ຄືຜົວນຳເຮົາ ເຮົາເປັນຜົວ ຜົວເຂົາ ແລ້ວກະນ້ອງມາຍເປັນລູກ ຄືບໍ່ບອກເຮົາ ຄືບໍ່ຖາມເຮົາເດ້ ເລື່ອງເງິນເລື່ອງຄຳ ຕອນນັ້ນຕອນນີ້ນັ້ນ ໜຶ່ງເຮົາກໍ ຄັນວ່ານຳເຮົາກໍ ເຮົາຈົກເງິນນຳຖົງເຮົາກໍ ເຮົາດີໃຈນະ ຄັນມັນບໍ່ພໍ ເຮົາລະຄິດ ເປັນນ້ອຍໃຈ ນ້ອຍ ເຮົາບໍ່ເຫັນ. ເຈົ້າຢາກໄດ້ເງິນຄົນມາໝູ່ມາທານ. ເຮົາຢາກຮູ້ຈັກ ແມ່ນເຮົາຢາກໄດ້ ເຮົາຢາກຮູ້ຈັກ ມັນໄດ້ເທົ່າໃດເທົ່າໃດ ເຮົາຢາກຮູ້ຈັກ ປິດເຮົາເປັນໜີ້ ເຮົາຢາກຮູ້. ແຕ່ວ່າເງິນຢູ່ໃສທີນີ້? ຈັກ ເຮົາ ຫຼັງຈາກແລ້ວບຸນແລ້ວສິນແລ້ວກໍບໍ່ຮູ້ເລີຍ. ເຮົາບໍ່ຈັກ ຢາກຖາມເຂົາແດ່ ເຮົາຍັງຊິເຮັດອີກໄດ໋ ເຮົາຍັງບໍ່ຢາກໄດ້ບຸນນີ້. ເອີ ກໍສ່ວນຂອງເຈົ້າເນາະ ເລື່ອງຂອງສ່ວນຂອງເຮົາ ມັນບໍ່ຍາກດອກ ເລື່ອງສ່ວນຂອງເຮົາ ອັນເລື່ອງເຮັດບຸນນີ້ມັນເຮັດບໍ່ໄດ້ຈັກເທື່ອ. ແມ່ນ ບໍ່ແລ້ວ ເພາະວ່າການທຳບຸນເດ້ ແບບຄືບ້ານເຮົາແນ່ເນາະ. ແມ່ນ ມັນບໍ່ມີແບບວ່າພໍດອກເນາະ ກິນເຮັດຍາມໃດກໍໄດ້ອີກ. ແມ່ນຢູ່ ຍາມໃດກໍໄດ້ດອກນະ. ໄປເຮັດຍາມໃດກໍໄດ້. ອັນນີ້ກໍຂໍໂທດຂໍອະໄພນຳ FC ເຈົ້າ ແລ້ວກໍທຸກຄົນ. ແມ່ນ. ອັນນີ້ກໍຄືພໍລົງມາກໍແບບນີ້ແຫຼະ ໃນຄວາມຄິດເນາະ. ຄວາມຄິດຂອງເຮົາ ເຮົາຢາກຮູ້ຈັກ ເລື່ອງເງິນເລື່ອງຄຳກີບໜຶ່ງເຮົາກໍຢາກຮູ້ຈັກນະ ຮູ້ຈັກຢູ່ ມີແຕ່ວ່າໜີ້ຫຍັງ ມັນເປັນໜີ້ຫຍັງ ໜີ້ຫຍັງ. ແຕ່ວ່າຕອນຄົນມາມຸງມາທານ ພໍ່ໄປຢູ່ໃສຫັ້ນ? ຈັກ ເຮົາກໍໄປຫັ້ນໄປນີ້ ເຮັດຫັ້ນເຮັດນີ້ ກອກໆແຂກໆນີ້ແຫຼະ. ອໍ. ໜຶ່ງມາບັດໂຕຍບໍ່ຈັກລູກນ້ອຍ ຕອນນັ້ນໄປໃສໄປນຳ. ຢ້ານວ່າບໍ່ໄດ້ຢູ່ແບບ ໄປໃສ ໄປຢູ່ນີ້ແຫຼະ ຢູ່ເຮືອນນີ້ແຫຼະ. ຈັ່ງໃດເນາະ. ເລື່ອງເງິນມຸງເງິນທານນີ້ກະ ເຮົາຢາກຮູ້. ແຕ່ຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍນີ້ ຍົກມືສາທຸເອົາ. ເຮົາສາທຸ ນີ້ເພິ່ນເປັນຜູ້ເຮັດເປັນຜູ້ຫຍັງ ເພິ່ນໜຶ່ງມາເພິ່ນເປັນຜູ້ສ້າງຂອງບຸນ ຊື້ຂອງບຸນມາ ນີ້ແຫຼະ ເຮົາຮຽນກະບຸນເນາະ. ໂດຍ. ເຮັດທານ ເຮັດບຸນເຮັດຫຍັງ. ມີແຕ່ຍົກມືເອົາແດ່ ບໍ່ໃຫ້ເສຍມົກເສຍໃຈໄດ້ ເພິ່ນພາເຮັດພາສ້າງຈັ່ງນີ້ແລ້ວກັນເນາະ. ເລື່ອງໂຕນີ້ຕ່າງຫາກ. ກ່ຽວກັນກັບເພິ່ນເລີຍເນາະ ກ່ຽວເນາະ. ອັນນີ້ໂຕນີ້ເພິ່ນເຮັດຂອງບຸນຕ່າງຫາກ. ບັດນີ້ມານ້ອຍຂ້ອຍໃຈນຳລູກນຳເຕົ້າ. ນຳລູກນຳເຕົ້າ ເລື່ອງໜຶ່ງມາເລື່ອງເຂົາ ອັນນີ້ນະ ເຂົາຜູ້ກໍທານແລ້ວ ຮູ້ຈັກກັນ. ຊາວບ້ານ ມີ ຊາວບ້ານ. ເຈົ້າບໍ່ຕ້ອງຟັງຄຳມັນຊາວບ້ານທາງໄກເວົ້າ ພໍ່ນ້ອງໝາຍ ອັນນີ້ຂ້ອຍຊິຂໍບອກ ເພາະວ່າເຂົາບໍ່ໄດ້ແລ່ນເຕັ້ນແລ່ນມາຫຍັງນຳເຮົາຫັ້ນນະ. ແມ່ນ. ໜຶ່ງມາບັດຍາມໄລ້ ຈັ່ງເອີ້ນວ່າເຮົາເປັນພີ່ເປັນນ້ອງນີ້ ມັນກໍບໍ່ດີຄືກັນເດ້ ໃນສ່ວນນີ້. ຍາມບັດເຮົາແລ່ນຫັ້ນແລ່ນນີ້ ເຮົາໄປເອົາຫັ້ນເອົານີ້ແດ່ ເຮົາຊິໃຊ້ເພິ່ນນີ້ບໍ່ໄດ້ອີກ. ແມ່ນ. ເພິ່ງພາອາໄສບໍ່ໄດ້ ນັບຕັ້ງແຕ່ເຈັບເປັນອຸ່ນໆ ຢາກຢືມລົດຢືມລາງນີ້ກະບໍ່ໄດ້ ຍາກອີກຫັ້ນນະ. ມັນຄືອັນແບບດຽວກັບເຮົາແບບນີ້ແຫຼະນີ້ ຄຳບໍ່ໄດ້ບໍ່ຈິດນີ້ກະຊິຍາກອີກ ແລ່ນຫັ້ນແລ່ນນີ້ ຊື້ເຄື່ອງຊື້ຂອງ ຊື້ເອົາລົດເອົາລາງລາວແກ່. ເຮົາຊິຟັງທາງອື່ນກໍບໍ່ໄດ້ເນາະ. ແມ່ນໆ ອັນນີ້ກະເຮົາກໍໄດ້ຍິນຊາວບ້ານເວົ້າວ່າ ໄດ້ຍິນມາວ່າ ອັນເງິນຄຳນີ້ກະບໍ່ຖືກວ່າໃຫ້ທາງອັນເຂົາ ອັນລຸງແກ້ວເຂົາປະພອນ ມັນບໍ່ແມ່ນເອື້ອຍແມ່ນນ້ອງວ່າ ເຮົາກໍໄດ້ຍິນຄືກັນ ບໍ່ແມ່ນແຕ່ເຈົ້າ ເຂົາກໍໄດ້ຍິນມາຄືກັນ. ອັນນີ້ນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ລາວນີ້ ເປັນຄົນຈັດການໃນເລື່ອງນີ້. ຜູ້ໃຫຍ່ຜູ້ເພິ່ນເຮັດນຳກອງບຸນນີ້ ບໍ່ໄດ້ແມ່ນວ່າເຮົາສັ່ງອີກ ຜູ້ໃຫຍ່ເພິ່ນເປັນຄົນບອກ ແຕ່ເພິ່ນພາເຮັດພາສ້າງນີ້ ກະຍົກມືເອົານຳເພິ່ນນະ. ບັດນີ້ຊາວບ້ານຜູ້ຢູ່ບໍ່ໄດ້ເຫັນໜ້າ ກະຕົ້ມກີບໜຶ່ງກະບໍ່ໄດ້ມາຫໍ່ ບາງຄົນນະ. ແມ່ນ. ເວົ້າ ເວົ້າໃສ່ ເວົ້າແບບວ່າ ສຽດສີໃສ່ນະ ແບບວ່າເຂົາບໍ່ແມ່ນເອື້ອຍແມ່ນນ້ອງ ສູຄືໃຫ້ເຂົາຮັບເງິນຮັບຫຍັງຫັ້ນນະ. ມັນບໍ່ຖືກກັນນະແບບນັ້ນ. ເພາະວ່າບາງເທື່ອບາງທີນີ້ ເຮົາກໍເບິ່ງຢູ່ ຜູ້ເຮົາເຮັດນີ້ ຄືຜູ້ວຽງນີ້ເປັນແລ່ນແນວນັ້ນແນວນີ້ ເຮົາກໍເບິ່ງຢູ່. ຜູ້ໃຫຍ່ເພິ່ນກະ ຄຳວ່າຊິເອົາເງິນມາໂປະໃຫ້ນ້ອງໝາຍໂລດ ໃຫ້ເຮັດນີ້ ເພິ່ນກໍບໍ່ເຮັດອີກ. ຈາກທີ່ເບິ່ງນ້ອງເພິ່ນກໍຍັງເຮັດບໍ່ເປັນເດ້ນີ້ ເຮັດຫັ້ນເຮັດນີ້. ແມ່ນ ຍັງເຮັດບໍ່ເປັນ. ຄືວ່າ ກໍ ຕອນເພິ່ນມອບໝາຍໃຫ້ເຮົາເຮັດນີ້ ກໍເພິ່ນກໍຖາມອີກວ່າ ຊິເອົາເງິນມາໃຫ້ນ້ອງໝາຍເດີ ໄປເຮັດໂລດນີ້ ເພິ່ນຢ້ານມັນບໍ່ແລ້ວບໍ່ຫຍັງແຫຼະ ເພິ່ນຢ້ານບໍ່ໄປບໍ່ມາແຫຼະ ເພິ່ນບໍ່ໃຫ້ເຮັດ. ຄຳບໍ່ວຽງຮັບເຮັດ ຫຼືວ່າຮັບເຮັດຄືຂໍ້ສະເໜີຂອງເພິ່ນມານີ້ ເພິ່ນຈັ່ງໃຫ້ເຮັດເດ້ ງານບຸນຈັ່ງເກີດຂຶ້ນນະ. ບໍ່ຕ້ອງຄິດ ນີ້ເນາະ. ແຕ່ວ່າຄິດຈັ່ງໃດເນາະ ບໍ່ວຽງເນາະ. ບໍ່ໄດ້ມີຜູ້ໃດມາເວົ້າໃສ່ພໍ່ ຫຼືວ່າພໍ່ຄິດເອງ? ຄິດເອງ ບໍ່ມີໃຜເວົ້າໃສ່ດອກ. ໂອ້ ຄິດເອງ. ຄືແບບວ່າໝູ່ບໍ່ຖາມເຮົານະ. ຢ້ານວ່າເຈົ້າເມົາ. ຄືວ່າເຫັນຢູ່ໃນຊ່ອງຂອງທີມງານ ຄືວ່າເມົາ ບໍ່ໄດ້ເມົາບໍ່? ຊ່ອງໃສ? ເຫັນເຂົາເວົ້າໂອດົງໂອດິເນາະ. ຕອນໃດ? ຊັ້ນແລ້ວ ຕອນເພິ່ນຖ່າຍຮູ້ຈັກ ເມົາແລ້ວ. ເມົາໃສ ເຮົາບໍ່ໄດ້ເມົາ. ບໍ່ໄດ້ເມົາບໍ່? ຈື່ຢູ່ບໍ່ ເບົາດີມາຖ່າຍນະ? ເບົາດີມາມື້ນັ້ນຈື່ຢູ່ບໍ່? ຊັ້ນແລ້ວ ບໍ່ ກໍ FC ກໍເຫັນຢູ່ໃນຄລິບຢູ່ ກໍຊິວ່າ ເຮົາກໍຢາກອອກຢູ່ ເຮົາຢາກອອກ ບ່າວບອດ ເຮົາຢາກຖາມຫາບ່າວບອດຢູ່. ຖາມຫາບ່າວບອດເລື່ອງໃດ? ນີ້ເຮົາຢາກເວົ້ານຳບ່າວບອດ. ໄປຮ້າຍລາວເດ້ເນາະ. ຮ້າຍຊັ້ນ ບ່າວບອດ ເຮົາບໍ່ໄດ້ຮ້າຍລາວດອກ. ຮ້າຍລາວຊັ້ນ. ເອົາໄປຮ້າຍລາວຕິ. ກໍຖ່າຍຕາມລາວເຫັນນັ້ນແຫຼະເນາະ ກໍຊິວ່າ ມີແຕ່ວ່າບໍ່ ຊິເວົ້າຈັ່ງໃດກໍບໍ່ຈຳເປັນຕ້ອງບໍ່ຕັດເນາະ ຄຳເວົ້າຈັ່ງໃດກໍໄດ້. ທາງທີ່ຈິງກໍມັນແລ້ວກໍແລ້ວໄປເນາະ. ແລ້ວກໍແລ້ວໄປ. ມີແຕ່ຕາມ FC ເພິ່ນແນະນຳມາ ເພິ່ນເຫັນເຈົ້າເຂົ້າມາຂໍໂທດຂໍຫຍັງ ບາງຄົນເພິ່ນກໍຍັງຍ້ອງໄດ໋ ພໍ່ນ້ອງໝາຍ ເຈົ້າເພິ່ນຊິໄປເຮັງ. ບໍ່ຍ້ອງກໍຢ່າ ເຮົາມັນຄົນແບບນີ້ FC ກໍ FC ເຈົ້າ ຫຼືວ່າ FC ທຸກຄົນເນາະ. ໂດຍ. ຂ້ອຍກໍຂໍໂທດຂໍອະໄພນຳຫັ້ນລະ ຍໍມືເດີ ເຮັດບຸນເຮັດທານນຳ ແລ້ວກໍທັງພໍ່ແລະແມ່ ທັງຢູ່ສະຫະລັດ ຫຼືວ່າອາເມລິກາ ຫຼືວ່າໃນປະເທດ ຫຼືຕ່າງປະເທດ ຢູ່ໄທ ຫຼືວ່າຢູ່ລາວ ຫຼືວ່າຢູ່ປະເທດນອກ ຢູ່ໃສກໍຕາມ ອັນນີ້ກໍເຮັດບຸນເຮັດທານນຳພໍ່ນ້ອງໝາຍ ແລ້ວກໍເຮັດແຈກເມຍ ອັນນີ້ກໍຂ້າຂໍສາທຸສາທານແຫຼະ. ບໍ່ໄດ້ຄິດ ບໍ່ໄດ້ໃຫ້ ບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງເພິ່ນເນາະ. ບໍ່ໄດ້ວ່າເພິ່ນເຮັດນີ້ ໃຫ້ເພິ່ນໄດ້ບຸນໄດ້ທານແຫຼະ. ມີແຕ່ວ່າເພິ່ນນ້ອຍຄ່ອຍໃຈເດ້. ອັນນີ້ເຮົາຄິດຜູ້ດຽວເຮົາ ນີ້ເຮົາຄິດຜູ້ດຽວເຮົາ ຄິດຜູ້ດຽວຕ່າງຫາກ. ເຂົາເຈົ້າວ່າຄິດຫຼາຍວ່າຊັ້ນຕິ ຈັ່ງໃດວ່າຊັ້ນ. ຄືເຮົາເວົ້າຫັ້ນແຫຼະ ເນາະ ເຮົາເວົ້າບໍ່ໄດ້ ເວົ້າຫຼາຍຢ້ານໝູ່ຮ້າຍ. ຊິວ່າຈັ່ງໃດເນາະ? ບ່າວຈິດເອງກໍຄືເວົ້ານັ້ນເດີ ຊິເວົ້າວ່າຈັ່ງໃດນະ? ຂະໜາດມາໝູ່ມື້ນັ້ນ ບ່າວຈິດເອງກໍຍັງໃຫ້ທາງອັນນັ້ນເມສາແກ້ວ ເພິ່ນວ່າເພິ່ນຕິດເພິ່ນແລ່ນວ່າຊັ້ນ ກໍເລີຍຄິດໄປແບບນັ້ນ ບໍ່ໄດ້ຄິດ ບັດນີ້ລະ ວ່າເພິ່ນຊິຜິດກັນ. ບັດເຮົາຊິແບບນີ້ເດີ ສາທຸແຫຼະ. ບັດນີ້ຕັ້ງແຕ່ນີ້ເປັນຕົ້ນໄປ ໂດຍ ນັບຕັ້ງແຕ່ມື້ນີ້ ແລ້ວກະຜູ້ຂ້າເອງກະ ແລະກະພໍ່ແມ່ຊິໄປໄທໄດ້ບາດນີ້. ຮະ? ຊິໄປໄທເດີ. ອ້າວ ເຈົ້າ ຫາເກັບໝາກໄມ້. ເຈົ້າຊິໄປກັບໃຜ? ໄປກັບລູກຫັ້ນແຫຼະ. ກັບໃຜ? ກັບລຸງ ກັບນ້ອງອີນ ກັບອີນທີ່ແຫຼະ ໄປນຳກັນ. ເຂົາຊິໄປບໍ່? ເຂົາຊິໄປນຳເຈົ້າບໍ່? ໄປ. ມີແຕ່ນ້ອງໝາຍກັບລູກຢູ່ເຮືອນ. ຢູ່ເຮືອນກໍຢ່າເຂົາ ເຮືອນ ໄປຊິວຸ່ນວາຍກັບມັນ. ເຮືອນເພິ່ນເນາະ. ເຮືອນຢູ່ເຮືອນເຮົາ. ວັນນີ້ພວກນັ້ນນະ ເຂົາຊິໄປນຳເຈົ້າຢູ່. ໄປ ເຮົາໄປຫາກິນ. ເຮົາໄປຫາກິນໄດ້ ແມ່ນເຮົາໄປລັກໄປ. ເຮົາໄປຫາເງິນຫາຄຳ. ມັນກໍດີເດ້ເນາະ ໄປເຮັດວຽກເຮັດງານເວາະ. ເຮົາໄປ ນັ້ນກໍຖືວ່າດີ. ຊວນລູກໄປ. ຕັ້ງໃຈໄດ້. ເພາະທີ່ນີ້ເຂົາຍັງ 2000 ບາດພຸ້ນ ເປັນ 2800 2900 ແຫຼະ ເກືອບ 3000 ແຫຼະ. ແມ່ນຫຍັງ? ທີ່ໄປສຸດກ່ອນກໍດີເດ້. ເຮົາຢືມເງິນເຂົາເດ້. ຢືມເງິນເຂົາ ມັນໄປເກັບມະຂາມກີ້ນີ້. ວັນເທົ່າໃດ ເດືອນເທົ່າໃດ? ວ່າຊິໄປບັດນີ້ກໍຢືມເງິນເຂົາອີກ. ບໍ່ ເຮົາຊິມີແລ້ວ ເງິນເຮົາມີ. ເຮົາມີແລ້ວ ເຮົາມີແລ້ວ. ນີ້ເຮົາບໍ່ຢືມອີກ. ພໍ່ມີຢູ່ເງິນນະ. ໃຊ້ເງິນໃຫ້ນ້ອງເຕ້ນີ້ ໄປທີ່ນີ້ ໄປ ໝູ່ມາ ໝູ່ໄປເຮັດງານ ໝູ່ມາໄດ້ 7-8 ພັນ ມັນບໍ່ມີເງິນ. ມັນບໍ່ມີຜູ້ເກັບໃຫ້ເນາະ. ຄັນພໍ່ໄປນຳກໍແນ່ ເງິນອອກມາໄດ້. ມັນຊື້ຫັ້ນຊື້ນີ້ຜູ້ດຽວມັນນັ້ນແຫຼະ. ຊື້ເຄື່ອງທຸ່ງເຄື່ອງຖືມັນແຫຼະ. ມັນໝູ່ມາ ໝູ່ມີເງິນ ມັນບໍ່ມີເງິນໄດ້ອຸບນຳລູກປານນັ້ນ. ຢ່າດອກ ນ້ອງໝາຍຢ່າເຂົາ. ຄັນເອົາລູກເອົາຜົວກໍຢາກໃຫ້ເອົາຄົນຈົບຄົນດີແດ່. ບ່າວວຽງກໍຫາໃຫ້ມັນແດ່. ຫາໃນບ່າວວຽງ. ຫາບ່າວຊຽງນາຍນະ. ອ້າວ ບັດນີ້ ໃກ້ວ່າ ເຮົາ ນ້ອງໝາຍໄດ້ຊິເອົາຢູ່ບໍ່ ບ່າວຊຽງນານະ ເຮັດຫຍັງກໍບໍ່ເປັນ. ເຮັດບໍ່ເປັນເດ້ນີ້. ເງິນກໍຍັງບໍ່ລອດນີ້ນະ. ໂຢ ມັນມີແຕ່ຄົນມີເມຍບໍ່ໄດ້ທາງນີ້ເນາະ. ອັນນີ້ທັນໄດ້ມີເມຍ. ຍັງເດ້ ຍັງເດ້. ເອົາບໍ່ດີ ລູກເຂີຍຂ້ອຍ. ຖາມລູກສາວເຈົ້າກ່ອນເນາະ. ຖາມລູກສາວເຈົ້າກ່ອນວ່າກັນເລີຍເນາະ. ໃຫ້ເຮັດຍັງບໍ່ເປັນຊ້ຳ. ຂັບລົດໄຖເປັນບໍ່? ຂັບລົດໄຖເປັນຢູ່ບໍ່? ເປັນແຕ່ຂັບລົດໄຖຫັ້ນແລ້ວ. ຂັບເປັນລົດໄຖເປັນຢູ່ເນາະ. ຫາເງິນເອງບໍ່ໄດ້ແລ້ວ. ຫາເງິນເອງຍັງບໍ່ໄດ້ ຫາເງິນ. ໂອ້ຍ ຂະໜາດນີ້ ຈະໃຫ້ເອົາຢູ່ ເຮົາ ມຸນມັດ ເຮົາຂີ້ຄ້ານ ຄ້ານນ້ຳລາຍນຳລະ. ເອົາ ມັນເຖິງເວລາມັນກໍ ຈັກໜ້ອຍ ສົມມຸດວ່າອັນນີ້ເນາະ ເຮົາກໍວ່າຍົກຕົວຢ່າງຂຶ້ນມາເນາະ. ສົມມຸດວ່າ ສົມມຸດວ່າ ວ່າເຮົາຫາໃຫ້ໂດຍຖືກວ່າມັນຖືກເປັນຄົນບໍ່ດີເດ້ ໃຜຊິຊອກເຫັນໃຈຄົນເນາະ. ໜຶ່ງນີ້ ໜຶ່ງວ່າຂ້ອຍມັກຄົນແບບນີ້ ທຸກຂະຫຍາ ຂະຫຍາ ອັນນີ້ດຸ ດຸແບບໃດ? ດຸໝັ່ນຂະຫຍັນເຮັດວຽກ. ເຮົາມັກຄົນແບບນີ້ໄດ໋. ອັນນີ້ໜຶ່ງມານີ້ບໍ່ໃຫ້ກິນຢາບ້າ. ມັກແບບນີ້ ບໍ່ກິນເຫຼົ້າເດ້. ເລື່ອງເສບຕິດນີ້ ກິນເຫຼົ້າ ກິນເລັກນ້ອຍ. ເລື່ອງເສບຕິດເຮົາບໍ່ໃຫ້ໃຊ້ຢາບ້າ ເຮົາບໍ່ເດັດຂາດ ເຮົາບໍ່ເຄີຍ ແຕ່ສາທຸແຫຼະ ເຮົາແຕ່ຜ່ານມາເຮົາເຖົ້າສ່ຳນີ້ແຫຼະ ເຮົາບໍ່ເຄີຍກິນຈັກເທື່ອ. ບໍ່ໄດ້ເຄີຍບໍ່? ບໍ່ໄດ້ເຄີຍ ບໍ່ໄດ້ເຄີຍລອງຈັກເທື່ອ. ຄັນເຫຼົ້າລະກິນເຫຼົ້າ ກິນ ກິນ ຍອມຮັບ ບໍ່ຕົວະ ຍອມຮັບ ບໍ່ຕົວະ ເຮົາກິນເຫຼົ້າ ເມົາລະເມົາໄປໝົດເລີຍ. ເມົາລະເມົາເນາະ. ສະເລ່ຍອາການເລີຍ ຢາບ້ານີ້ຂາຍກໍບໍ່ເຄີຍຂາຍ ເຮົາບໍ່ມັກ. ດີແລ້ວ ດີແລ້ວ. ເອົາ ໃຄແນ່ຊະ ວ່າຊຽງນາຍັງມີຄວາມດຸໝັ່ນຢູ່ຊະເນາະ. ເນາະ ຍັງມີອັນຢູ່ຊະ ຍັງຖືກຢູ່ຊະ. ເຮົາບໍ່ມັກເດ້ ຢາກກັບພໍ່ກໍໃຫ້ ນາພໍ່ກໍມີຢູ່ ຍັງມີຢູ່ນາກໍເຮັດ ຊວນກັນເຮັດກິນ. ຂໍແຄ່ວ່າລ້ຽງຄອບຄົວ ລ້ຽງລູກລ້ຽງເຕົ້າໃຫ້ມັນກຸ້ມເນາະ. ເບິ່ງກັນ ບໍ່ໃຫ້ຜິດບໍ່ໃຫ້ລຽວກັນ ບໍ່ໃຫ້ຮ້າຍບໍ່ໃຫ້ຕີກັນ ອີ່ຫຍັງຖືກຕ້ອງປອງດອງກັນ ເຮົາມັກແບບນັ້ນ ເຮົາ ໂດຍ ໄປເດ້ ໃຫ້ເນາະ ພໍຊຽງນາກໍຢ້ານນ້ອງໝາຍບໍ່ມັກ. ເຮົາມັກແບບນັ້ນໄດ໋. ແຕ່ລາວມີຄົນໃນໃຈລາວຢູ່ຈັກແລ ນ້ອງໝາຍກໍເນາະ. ຢູ່ແຕ່ເຮົາ ເຮົາກໍຢູ່ແຕ່ເຮົາ ເຮືອນກໍພໍ່ກໍມີ ເຮືອນກໍເຮືອນບໍ່ໄດ້ໃຫຍ່ດອກ ເຮືອນນ້ອຍນີ້ ຢູ່ແຕ່ພຸ້ນ ແລະກັນ ມີແຕ່ຕັ້ງໃຈກັນແຫຼະ. ໂອ້ ຊິໄປເຮັດງານ ຂ້ອຍກໍທຳງານຢູ່ໄທຢູ່ ໄປ ຕ້ອງໄປ ຕ້ອງໄປ ມື້ໃດ? ມື້ນີ້ແລ້ວ ດຽວເຮັດວຽກແລ້ວກໍ ອັນນີ້ກໍເພິ່ນກໍ ອັນນີ້ກໍສາທຸສາທານຳບ່າວວຽງ ເຮັດຫຍັງເປັນສະພານບຸນໃຫ້ ທັງພໍ່ແລະແມ່ຢູ່ທາງສະຫະລັດອາເມລິກາ ເພິ່ນເປັນຜູ້ໂອນເງິນໂອນຄຳມາ ແລ້ວກໍເອົາໃຫ້ເປັນຜູ້ເຮັດ ເປັນຜູ້ຕັ້ງ ເອົາບອກເອົາບຸນ ໂຕນັ້ນໂຕນີ້ ໂຕນີ້ມັນຈົບມັນງາມ ບ່າວວຽງເປັນຜູ້ເຮັດ ເຮົາກໍຢາກ ເຮົາກໍເບິ່ງຢູ່. ໄດ້ ຄັນບ່າວວຽງບໍ່ພາຕິດ ບ່າວວຽງບໍ່ເຮັດແລ້ວກໍມັນກໍບໍ່ແລ້ວ. ຄືນ້ອງໝາຍກໍບໍ່ຈັກທີ່ໄປທາງ ອັນນັ້ນກໍເລີຍ ຈັກທາງໃດ ຄືພໍ່ ຍາກໄປຍາກມາ ພໍ່ກໍເລີຍ ຈັກຄວາມເຫັນບໍ່ບັດນີ້ ຢາກແນວເຮັດ ກໍຢາກຮູ້ຕົວເອງເດ້. ອັນນີ້ແຫຼະ ເຈົ້າຊິໄປຫາເງິນບັດ ນ້ອງຫີນນີ້ກໍຈະເອົາໄປນຳ ບັດເຮັດວຽກໄດ້ຊະ. ເຮັດວຽກມັນກໍເຮັດເອງ ນ້ອງຫີນນ້ອຍໆນີ້ແຫຼະ. ໂອ້ ເກັບມັງຄຸດມັນຮູ້ຈັກໝົດ ສີດຳສີແດງຮູ້ໝົດ. ເຂົາໃຫ້ເກັບບໍ່ເດັກນ້ອຍກະ? ເກັບນຳພໍ່ແລ້ວ ເກັບເປັນກິໂລ. ເຂົາໃຫ້ເງິນເປັນກິໂລບໍ່? ເກັບເປັນກິໂລ ເກັບເປັນ. ແຕ່ວ່າໄປພຸ້ນນີ້ມັນເປັນຈັ່ງໃດ ຢ້ານບໍ່ໄດ້ກິນເຫຼົ້າກິນນັ້ນວ່າ ມີບ່ອນບໍ່ໃຫ້ກິນ. ຢູ່ ຢ້ານມັນກໍອຶດຈັກເຫຼົ້າ ກໍຢາກ ເຫັນເນາະ ຢ້ານເມົາອັນນີ້ໄປແປດມາ ຂວດໜຶ່ງ 70 ລືມລູກລືມຫຍັງແດ່ເນາະ. ອໍ ເຮົາບໍ່ຕິມ ຢ້ານໄປຖິ້ມນ້ອງຫີນຫັ້ນນະ. ຖິ້ມລູກເຮົາ ເຮົາບໍ່ ຖືວ່າສ່ຳເຂົານ້ອງເທນ້ອງຫຍັງນ້ອງນ້ຳ ຍັງວ່າໃຫຍ່ແລ້ວນະ. ເຮົາບໍ່ຖິ້ມລູກເຮົາ ເຮົາຊິຖິ້ມລູກ ເວົ້າບໍ່ໄດ້ເດ້ ບັດກິນເຫຼົ້າ. ຢູ່ນຳນ້ອງໝາຍບໍ່ໄດ້ບໍ່ອັນນີ້? ມັນບໍ່ຢູ່ ມັນເວົ້າວ່າ ຂະໜາດເຂົ້າຍັງບໍ່ກິນເລີຍ. ມັນເວົ້າເຂົ້າອີ່ໝາບໍ່ແຊບເນາະ. ອ້າວ ບໍ່ແຊບຄືເຂົ້າເຮົາເນາະ. ມັນເວົ້າບໍ່ກິນເຂົ້າບໍ່ໄດ້. ມັນເວົ້າເຂົ້າອີ່ໝາບໍ່ແຊບ ຕິດພໍ່ເນາະ. ເອື້ອຍຢູ່ນຳເອື້ອຍບໍ່ຢູ່. ບັດນີ້ນັ້ນ ຊິໄປພາກັນໄປຫາເງິນບັດນີ້ ໄປເບິດສີ່ບັດນີ້ເນາະ ສີ່ຄົນເນາະ. ຈູງໄປໝົດ. ຊິມາກໍຢ່າມັນຢູ່ເຮືອນມັນ. ເຈົ້າຄຸຍກັບເຂົາແລ້ວບໍ່ ເຂົານ້ອງນ້ຳ ເຂົານ້ອງເທນະ? ໂອ້ຍ ຂ້ອຍເວົ້າບາດດຽວມັນກໍຮຽບຮ້ອຍເລີຍ. ລູກຂ້ອຍນະ ຂ້ອຍເວົ້າຄຳດຽວກໍຮຽບຮ້ອຍເລີຍ. ບັດກໍມີໝົດລະ. ປີ 2028 ໝົດອາຍຸມັນ. ຍັງໄດ້ໄປຫຼາຍປີຢູ່ເນາະ. ຍັງໄດ້ໄປຫຼາຍປີຢູ່ຊັ້ນ. ຊວນກໍໄປເຮັດບໍ່ໄດ້ເລື່ອງເນາະ 3 ເດືອນ 4 ເດືອນກໍມາແລ້ວ. ໄດ້ເງິນ ຊວນໄປ. ຢູ່ເຮັດສັງ ຢູ່ເຮັດແທ້ໆ ທຳຕ່າງບ້ານນະ. ຢູ່ ໄດ້ຢູ່ເດ້ ຄຳວ່າຄິດແນວນີ້ໄດ້ເດ້ເນາະ ຕັ້ງໃຈເດ້ ຄັນວ່າຈະເຮັດຫາເງິນກໍໄດ້. ໄດ້ ຢ່າງໜຶ່ງກໍໄດ້ລົດຖອກລົດໄຖ ພໍໄດ້ມາເຮັດໄຮ່ເຮັດນາເນາະ. ບໍ່ໃຫ້ລູກເຂີຍຂັບໄຖນາ. ກໍ ຄັນລູກເຂີຍກໍ ຄັນເອົາ ຄັນລູກເຂີຍກໍ ຄັນນ້ອງໝາຍກັນເອົາຜົວ ຄັນລູກເຂີຍມີລົດໄຖກໍ ລູກເຂີຍມີລົດໄຖກໍເຮັດ. ບໍ່ໄດ້ຕິ ພໍ່ເຖົ້າບໍ່ໄດ້ຕິ. ມີຢູ່ນາ ແມ່ນວ່າບໍ່ມີ ມີຢູ່ ໄປຕົວະໄປເບິ່ງກໍໄດ້. ແຕ່ນາເຈົ້າດຽວນີ້ໃຜເຮັດ ອັນໃຫ້ເຂົາເຈົ້າເຮັດບໍ່? ປະໄວ້ ປະເປັນນາເຮືອ 2-3 ປີລະ 3 ປີນີ້ລະ 2 ປີລະ ຊ່ວງໜຶ່ງຫັ້ນໄປ ວ່າດຽວໄປທຳງານຢູ່ໄທເພິ່ນເດ້ ກັບແມ່ເພິ່ນເດ້. ທຳງານ ຕະກີ້ມີລົດໄຖຂາຍ ເຮັດບັດສະເພາະສີ່ຫ້າຄົນ ບັກນ້ຳ ບັກເທ ບັກຊາງ ເຮັດບົດ ບັກນີ້ ບັກຫີນນີ້ ໂທ ນັ້ນຜູ້ນີ້ລະບໍ່ໄດ້ເຮັດ ນ້ອງໝາຍບໍ່ໄດ້ເຮັດ ເພາະວ່າມັນຢູ່ນຳຜົວມັນເດ້. ມັນຢູ່ນຳຜົວບໍ່ໄດ້ເຮັດ ເຮັດບັດສະປອດ ບັດມີໝົດນະ ເດັກນ້ອຍ ອັນນີ້ມີແຕ່ນ້ອງໝາຍບໍ່ໄດ້ມີບັດ. ໄປໄທໄປບໍ່ໄດ້ ຄັນບໍ່ເຮັດບັດ. ຄັນໄປຊິໄປຖືກຢູ່ບໍ່? ໄປຖືກບ່ອນຢູ່ບໍ່? ຫືມ? ຈະໄປຈະຊິຖືກບ່ອນຢູ່ບໍ່? ໂອ້ ຕາຍ ເຄີຍໄປ ຢ່າວ່າລືມ ຢ່າວ່າລືມເນາະ ບໍ່ໄດ້ໄປດົນນະ ຢ່າວ່າລືມທາງໄປແຫຼະ. ເອົາໄປບໍ່ຖືກນະ ຫຼັບຕາໄປຍັງໄດ້ບໍ່? ໂອ້ ອໍ ບໍ່ໄດ້ຢ້ານຕຳຫຼວດ ຕຳຫຼວດບໍ່ໄດ້ຢ້ານ. ຢ້ານວ່າລືມເນາະ ເອີ ບໍ່ໄດ້ໄປດົນເນາະ ມີບັດເນາະ. ເຄີຍກິນຢູ່ດອກຕິ. ໄປໃຊ້ບ່ອນນັ້ນນ້ອງເທມາກີ້ນີ້ບໍ່ ຫວ່າງເຈົ້າຊິໄປເດນີ້? ບໍ່ແລ້ວ ບາງທີໄປກໍຕ່າງຫາກນະ. ບໍ່ ມັນໄປພີ້ ຈັງຫວັດຕົວນີ້ພີ້ ເລື່ອງຂອງມັນ ຈັກໄປທາງໃດ ຈັກນຳມັນ. ບໍ່ໄດ້ຢູ່ນຳກັນບໍ່? ໄປນຳ ເອົາ ບັດຊິໄປລົງໄປ ບັດນີ້ບໍ່ໄດ້ຢູ່ນຳກັນບໍ່? ລົງໄປ ບັດເຈົ້າຊິລົງໃໝ່ນີ້. ເຮົາລົງໄປເຮົາກໍຢູ່ພີ້ແລ້ວ ບໍ່ຢູ່ນຳກັນ ໄປ ເຮົາໄປພີ້ແລ້ວ ນຳກັນ ແຕ່ວ່າ ຢູ່ນຳກັນ ແຕ່ວ່າບາງທີໄປກີ້ນີ້ມັນໄປເກັບບັກຂາມ. ເຈົ້າຊິໄປເຮັດຫຍັງບັດ? ໂຍ ບໍ່ມີແນວເຮັດ ແມ່ນຫຍັງ ຕ້ອງຫາຢູ່ບ້ານກ່ອນໄດ໋ ຈັ່ງລົງໄປ. ພີ່ນ້ອງເອີຍເນາະ ກໍຄືທີ່ເຫັນນັ້ນແຫຼະພີ່ນ້ອງເອີຍເນາະ ຕອນນີ້ກໍພໍ່ນ້ອງໝາຍເພິ່ນກໍຍັງຄິດຫຼາຍ ຫຼາຍເລື່ອງຫຼາຍແນວຢູ່ເນາະພີ່ນ້ອງເນາະ. ກໍບອກເພິ່ນແລ້ວວ່າບໍ່ຕ້ອງຄິດຫຼາຍເນາະພີ່ນ້ອງເນາະ ເພິ່ນຄິດນຳທີ່ວ່າເງິນທີ່ຊາວບ້ານມາໂມມາທານຫັ້ນນະພີ່ນ້ອງເນາະ ເພິ່ນບໍ່ເຫັນວ່າຊັ້ນ ໝູ່ຄູ່ບໍ່ບອກວ່າຊັ້ນເນາະພີ່ນ້ອງເນາະ ເພິ່ນໄດ້ນ້ອຍອົກນ້ອຍໃຈພີ່ນ້ອງເອີຍເນາະ ກໍບອກເພິ່ນແລ້ວບໍ່ຕ້ອງຄິດຫຼາຍ ເພາະວ່າ FC ເພິ່ນກໍຮູ້ເພິ່ນກໍເຫັນວ່າຊັ້ນ ວ່າເປັນຈັ່ງໃດ ເຮັດແນວໃດ ເຕັ້ນແລ່ນເນາະພີ່ນ້ອງເນາະ ເພິ່ນກໍຄືຊິເຂົ້າໃຈເນາະພີ່ນ້ອງເນາະ. ທາງພໍ່ນ້ອງໝາຍເພິ່ນຍັງບໍ່ເຂົ້າໃຈພີ່ນ້ອງເອີຍ. ຈັ່ງໃດກໍບໍ່ໂທດໃຜພີ່ນ້ອງເນາະ ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນ ຫຼືວ່າຜູ້ຫຼັກຜູ້ໃຫຍ່ທີ່ເພິ່ນເຮັດບຸນນຳນ້ອງໝາຍເນາະພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆທີ່ເຮັດບຸນນຳເນາະພີ່ນ້ອງເນາະ. ແລ້ວຄລິບນີ້ທາງບ່າວນາເອງກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ໂດຍ ຢູ່ດີມີ